อะไรวะเนี่ย โอเค พี่ชิดซ้ายก่อน ไม่มีอะไรแล้ว ไม่หล่นแล้ว โห เครนหล่นอีกแล้ว หน้ากูเลย หน้ากูเลย พระราม 2 มหาชัย โอ้ นิดเดียว กูชีวิตแขวนไว้ด้วยเส้นด้าย โคตรเส้นด้าย ของจริง อะไรเนี่ย ไม่โดน ไม่โดน เพิ่งจะดูข่าวมอไซค์ เอ้ย เพิ่งจะดูข่าวรถไฟ ไม่โดน ไม่โดน ไม่หล่นแล้ว หล่นรอยต่อ เดี๋ยวดูในคลิปได้ โอ้โห สดๆ ร้อนๆ เลย เมื่อวานเครนรถไฟร่วง วันนี้เครนทางด่วนร่วง โห หนักเลย เมื่อวานที่สี่คิ้วครับ วันนี้ที่พระราม 2 นะ ก่อนขึ้นท่าจีนเนี่ย เครนหล่น โอ้ย โอ้โห ทับรถ ทับรถด้วย โอ้ กระบะ โห รถกระบะ โอ้โห กระบะโดนหัวพอดีเลย เอ้า รถเก๋งคันนี้จะไปไหมเนี่ย นั่นก็ โอ้โห ถ่ายโทรศัพท์อยู่เหมือนกัน โอ้โห สวัสดีครับ สวัสดีครับ พ่อแม่พี่น้องสู่ผู้สู่คนทางฝั่งไทยเด้อพี่น้องเอ๋ย พี่น้อง บ่าวก้องก็เป็นคนลาวคนหนึ่งที่เห็นภาพภาพนี้แล้วพี่น้องเอ๋ย บ่าวก้องเสียใจหลาย ทั้งที่ว่าบ่แม่นประเทศเจ้าของ แต่เจ้าของเคยไปอาศัยอยู่ประเทศไทย เคยไปทำงานอยู่ประเทศไทย เคิ่งชีวิตเจ้าของนะที่เกิดมานะพี่น้องเอ๋ย บ่าวก้องได้ไปอาศัยอยู่ประเทศไทยทำมาหากิน แล้วเจ้าของมาเห็นภาพความสูญเสีย ครั้งนี้เป็นครั้งใหญ่อีกครั้งหนึ่งเนาะ มื้อวานนี้พี่น้องเกิดเหตุการณ์เนาะ เครนตกใส่รถไฟพี่น้องเอ๋ย อยู่อำเภอสีคิ้ว จังหวัดนครราชสีมาพี่น้องเอ๋ย บ่าวก้องบ่คิดบ่ฝันเลยว่ามื้ออีกต่อมานี่จะเกิดอยู่พระราม 2 พี่น้องเอ๋ย เครนตกคือกันพี่น้อง บัดตานี้ก็ได้เนาะ เป็นหยังคือเกิดเหตุการณ์แบบต่อๆ เนื่อง มันคือเป็นตาย้านแท้พี่น้อง ต่อไปสิเกิดหยังขึ้นบัดตานี้เนาะ บ่าวก้องติดตามฟังข่าวอยู่ โอ้ย จักสิเกิดอิหยังเกิดขึ้นเนาะว่า ประเทศไทยเพิ่นไปเฮ็ดอิหยัง คือเกิดเรื่องแบบนี้เกิดขึ้น คือว่าประเทศไทยเฮ็ดดีกับประเทศรอบข้างนี่หลายแฮงเด้ เช่นประเทศลาว หลักๆ เลยประเทศลาว ประเทศกัมพูชาก็เฮ็ดดีนำแต่ก่อน แต่ว่าเขาก็คือว่าแหละ เฮ็ดดีกับประชาชนเขา แต่ว่าบ่แม่นกับพวกยศใหญ่เนาะพี่น้องเนาะ กับผู้นำเขาเนาะ เฮาก็บ่อยากก้าวก่ายเรื่องของเขา แต่ว่าเห็นเรื่องราวเรื่องอันนี้ บ่าวก้องเสียใจหลายพี่น้อง เห็นภาพโดยรวมแล้วกับความสูญเสีย คือว่าความสูญเสีย กะอยู่อำเภอสีคิ้วแหละพี่น้องเอ๋ย ที่ว่าเครนตกใส่นะ บ่าวก้องไปเห็นภาพของครอบครัวผู้สูญเสีย เพิ่นฮ้องเพิ่นไห้ ตาสิตนคักเด้พี่น้องเอ๋ย มาคิดใส่เจ้าของ โอ้ ความสูญเสียนี่ ถ้าตกใส่ลูกใส่เต้าเจ้าของ ญาติพี่น้องเจ้าของ ความรู้สึกมันสิเจ็บปวดส่ำใดนั่นนะพี่น้องเอ๋ย คันย้อนว่าเจ้าของเป็นคนลาวคนหนึ่งแหละ ที่ จั่งใดพี่น้อง ฮักมักประเทศไทย ถึงว่าเฮาจะเป็นคนลาว อยากเป็นสัญชาติไทยบ่ ก็บ่แม่นว่าอยากเป็นเนาะพี่น้อง แต่ว่าเฮามักฮักกับความที่เพิ่นเอ็นดูซุมเฮา ที่เพิ่นให้โอกาสซุมเฮาได้ไปเฮ็ดเวียกเฮ็ดงานเนาะ บางทีเฮาได้สิทธิ์ดีกว่าหลายๆ ประเทศเนาะ ที่ใกล้เคียงกัน คือประเทศลาวเฮานี่ คือได้สิทธิ์จากประเทศไทยนี่หลายแฮง แล้วคนไทยก็เอ็นดูฮักแพงคนลาวนี่แฮงหลายกว่าหลายๆ ประเทศ หนึ่งก็คือภาษาปากเว้า และก็มารยาทของคนลาวเนาะ และก็วัฒนธรรมของคนลาวเนาะพี่น้องเนาะ คือว่าคนลาวเฮานี่ก็คือว่านั่นแหละพี่น้อง ก็เอาใจสู้เวียกงานการสร้างเนาะ เอาใจสู้กับต่างๆ นานาเนาะพี่น้องเนาะ แต่มามื้อนี้บ่าวก้องก็แสดงความเสียใจกับคนไทยเนาะ แล้วก็ครอบครัวที่ผู้สูญเสียเนาะ คือว่าแหละพี่น้องเอ๋ย คนที่เสียไป ກໍບໍ່ແມ່ນໜ້ອຍເລີຍພີ່ນ້ອງເອີຍ ກໍບໍ່ແມ່ນໜ້ອຍເລີຍ. ແລ້ວບັດຕານີ້ ໂອ້ຍ ພີ່ນ້ອງເອີຍ ຄືວ່າເນາະ ບ່າວກ້ອງກໍໄດ້ຕິດຕາມຂ່າວເນາະ ເຈົ້າຂອງໂຄງການທີ່ເຂົາເຈົ້າສ້າງກໍໄດ້ເນາະ ພີ່ນ້ອງເນາະ ທີ່ບໍລິສັດທີ່ເຄນເນາະ ທີ່ເຮັດສະພານບໍ ພີ່ນ້ອງ ເຂົາເອີ້ນຈັ່ງໃດເນາະ ບ່າວກ້ອງກໍບໍ່ຈັກຊື່ເນາະ ກໍເປັນບໍລິສັດດຽວກັນເນາະ ພີ່ນ້ອງເນາະ. ແລ້ວກໍຄືວ່າມັນເກີດເຫດຕໍ່ໆກັນເນາະ ຄືວ່າເມື່ອວານນີ້ກໍເກີດເຫດເຄນຕົກ ມາມື້ນີ້ກໍເກີດເຫດເຄນຕົກອີກ ເອົ້າ ບັດຕາມັນຕໍ່ໆເນື່ອງກັນ ພີ່ນ້ອງເອີຍ. ເຮົາຊິວ່າຈັ່ງໃດເນາະ ບໍລິສັດນີ້ຄືບໍ່ໄດ້ມາດຕະຖານບໍ ຫຼືຈັ່ງໃດເນາະ ເຮົາກໍບໍ່ຢາກວ່າຈັ່ງໃດດອກພີ່ນ້ອງ ແຕ່ຄວາມຄິດຂອງເຮົາ ແລະກະຫຼາຍໆຄອມເມັນທີ່ເຂົາເຈົ້າຄອມເມັນ ແລະ ອອກຄວາມຄິດເຫັນກັນໃນຄອມເມັນຂອງວິດີໂອນີ້ເນາະ ທີ່ບ່າວກ້ອງນຳຂຶ້ນມາ ກໍຂໍອະນຸຍາດເດີພີ່ນ້ອງເດີ. ບ່າວກ້ອງກໍເປັນຄົນລາວຄົນໜຶ່ງທີ່ ໂອ້ ເສຍໃຈອີ່ຫຼີພີ່ນ້ອງເອີຍ ເບິ່ງຄລິບແລ້ວ ຄລິບທີ່ວ່າຍາດພີ່ນ້ອງເຂົາເຈົ້າຮ້ອງໂຮອອກມາ ໂອ້ ບ່າວກ້ອງເບິ່ງແລ້ວນ້ຳຕາຊຶມນຳພີ່ນ້ອງ ຊຶມໃນເລີຍແຫຼະເນາະ. ໂອ້ຍ ພີ່ນ້ອງເອີຍ ບໍ່ຢາກໃຫ້ມັນເກີດຂຶ້ນ ບໍ່ແມ່ນອີ່ຫຍັງພີ່ນ້ອງ ການທີ່ເຮົາຊິໃຊ້ຊີວິດຊຸມື້ນີ້ ຄືວ່າມັນແຂນຢູ່ໃນເສັ້ນດ້າຍເສັ້ນດຽວເນາະ ບໍ່ຮູ້ວ່າມັນຈະເກີດເລື່ອງ ແລ້ວມັນຊິພາກຊີວິດເຮົາໄປຕອນວິນາທີໃດເນາະພີ່ນ້ອງ. ເຖິງວ່າເຮົາຊິລະມັດລະວັງ ແຕ່ວ່າລະມັດລະວັງຈັ່ງໃດພີ່ນ້ອງ ຖ້າວ່າມັນຊິເກີດແລ້ວ ມັນກໍເກີດປຸບປັບຂຶ້ນແບບນີ້ແຫຼະພີ່ນ້ອງ. ເຮົາບໍ່ຄິດເລີຍວ່າມັນຢູ່ຄົນລະເສັ້ນທາງເລີຍແຫຼະເນາະ ບາງທີເຫດມັນເກີດຢູ່ຄົນລະເສັ້ນທາງ ແຕ່ມັນຊິລາມມາໃສ່ເຮົາ ເຮົາກໍບໍ່ຮູ້ເນາະພີ່ນ້ອງເນາະ. ເພາະວ່າຮອດມື້ຮອດຍາມມັນນະ ຄືຕາມຄວາມເຊື່ອເຮົາກໍໄດ້ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ບ່າວກ້ອງກໍສະແດງຄວາມເສຍໃຈເນາະ ແລ້ວຄັ້ງໜ້າຄັ້ງໃນກໍຢ່າໃຫ້ມັນເກີດຂຶ້ນເດີ ສາທຸ ຢ່າໃຫ້ມັນເກີດຂຶ້ນອີກພີ່ນ້ອງເອີຍ. ເພາະວ່າບ່າວກ້ອງຄືວ່າຢາກໃຫ້ປະເທດໄທແຫຼະຈະເລີນທີ່ສຸດເລີຍແຫຼະ ໃນເຂດເອເຊຍເຮົານີ້ ຈະເລີນທີ່ສຸດ ເພາະວ່າຄືວ່າປະເທດໄທເພິ່ນຈະເລີນ ເພິ່ນເບິ່ງເພິ່ນແຍງປະເທດນ້ອຍຢູ່ເຂດອ້ອມຂ້າງນີ້ ເພິ່ນເບິ່ງເພິ່ນແຍງເດ້ພີ່ນ້ອງເອີຍ. ຍາມບ້ານເຮົາຕົກທຸກໄດ້ຍາກ ຫຼືເກີດອຸທົກກະໄພຕ່າງໆນານາ ມີໜ່ວຍງານເພິ່ນມາບໍລິຈາກນັ້ນບໍລິຈາກນີ້ ເງິນຄຳກຳແກ້ວຕ່າງໆນານາ ແລ້ວເພິ່ນເຮັດດີກັບຄົນລາວເຮົາຫຼາຍໆຄົນ ຄືເພິ່ນຮັບຄົນງານລາວເນາະ ຮັບບໍ່ອັ້ນເລີຍເນາະ ແລ້ວກໍໃຫ້ສິດທິຕ່າງໆນານາ ໃຫ້ຄົນລາວນີ້ຄືສຸດຍອດເນາະ. ກໍຄືປະເທດໄທເພິ່ນໃຫ້ໂອກາດຊຸມເຮົາຄັກຫຼາຍພີ່ນ້ອງເອີຍ. ມີແຕ່ເຮົາຕອບແທນຈັ່ງໃດເພິ່ນໄດ້ ເຮົາເຮັດຈັ່ງໃດໄດ້ ເຮົາກໍເຮັດໄປຕາມທີ່ເຮົາເຮັດໄດ້ນັ້ນແຫຼະພີ່ນ້ອງເອີຍ. ຄືວ່າຄົນໄທເພິ່ນກໍບໍ່ແມ່ນວ່າຊິຢາກໄດ້ຄຳຕອບແທນຈາກເຮົາ ຄວາມຕອບແທນເຮົາຫຼາຍຂະໜາດນັ້ນເນາະພີ່ນ້ອງເນາະ ເພາະວ່າເພິ່ນກໍເບິ່ງບ້ານເມືອງເຮົາຢູ່ເນາະພີ່ນ້ອງເນາະ ວ່າບ້ານເມືອງເຮົາເປັນແນວໃດເນາະ ການເປັນຢູ່ຕ່າງໆນານາເປັນແນວໃດເນາະ ວ່າເຮົາຕອບແທນໄດ້ໜ້ອຍຫຼາຍສ່ຳໃດ ເພິ່ນກໍຮູ້ຢູ່ແລ້ວເນາະ. ກໍຄືຄົນໄທເພິ່ນໄຕ່ຕອງຕ່າງໆນານາ ເພິ່ນມີຄວາມຄິດກວ້າງຂວາງ ຄວາມຄິດກວ້າງຂວາງ ຄວາມຄິດທັນສະໄໝເນາະພີ່ນ້ອງເນາະ. ກໍຄືບ້ານເຮົາເມືອງເຮົາເນາະ ບາງຄົນເນາະ ການຈະຫຼິ້ນໂຊຊຽວຕ່າງໆນານາ ການທີ່ວິພາກວິຈານຕ່າງໆນານາ ເອົາປະເທດສອງປະເທດ ຫຼືປະເທດທີສອງທີສາມ ມາວິພາກວິຈານ ເຮັດໃຫ້ຄົນທີ່ເຂົາຕິດຕາມຮັບຊົມ ໃຫ້ເຂົາມີອາລົມຕາມນຳເນາະພີ່ນ້ອງເນາະ ກໍເລີຍເຮັດໃຫ້ເຂົາຜິດກັນເນາະພີ່ນ້ອງເນາະ. ບາງທີມັນກໍມີກ່ຽວເນາະພີ່ນ້ອງເນາະ ການທີ່ເຮົາຫຼິ້ນໂຊຊຽວ ຈະເອົາປະເທດທີສອງທີສາມມາວິພາກວິຈານຕ່າງໆນານາ ທັງທີ່ປະເທດເຮົາອາດຊິບໍ່ໄດ້ກ່ຽວກັບເລື່ອງລາວເລື່ອງນັ້ນ ແຕ່ເຮົາເອົາມາວິພາກວິຈານເນາະພີ່ນ້ອງເນາະ. ກໍຄືເລື່ອງລາວເລື່ອງນີ້ ບ່າວກ້ອງກໍບໍ່ໄດ້ວ່າຈະອອກມາວິຈານເນາະ ບ່າວກ້ອງເປັນຄົນລາວຄົນໜຶ່ງທີ່ເສຍໃຈເນາະ ກັບການສູນເສຍຄັ້ງນີ້ເນາະພີ່ນ້ອງເນາະ. ຖືວ່າຈະມີເຫດການເນາະ ເຄນຕົກຢູ່ອຳເພີສີຄິ້ວເນາະ ແລ້ວກໍຢູ່ຈັງຫວັດນະຄອນລາຊະສີມາ ຫຼືໂຄລາດ ທີ່ບ່າວກ້ອງເຄີຍໄປຢູ່ແຕ່ກ່ອນເນາະພີ່ນ້ອງເນາະ. ຜ່ານໄປຜ່ານມາ ແລ້ວກໍມາເກີດເຫດຢູ່ພະລາມ 2 ພະລາມ 2 ນີ້ຢາກເລື້ອຍໆເລີຍພີ່ນ້ອງເອີຍ ພະລາມ 2 ນີ້ຢາກເລື້ອຍໆເລີຍເນາະ ເກີດຢາກເລື້ອຍໆເລີຍເນາະ ທີ່ບ່າວກ້ອງເຫັນ ອັນຕະລາຍຄັກຫຼາຍພີ່ນ້ອງເອີຍ. ນີ້ແຫຼະ ສິ່ງໃດທີ່ເຮົາຄວນລະມັດລະວັງ ໃນເຂດເຂົາເຈົ້າກໍ່ສ້າງຕ່າງນານາເນາະພີ່ນ້ອງເນາະ ເຮົາບໍ່ຄວນໄປໃກ້ມັນ ຖ້າວ່າເປັນໄປໄດ້ນະ ບໍ່ຄວນໄປໃກ້ມັນເລີຍເນາະພີ່ນ້ອງເນາະ. ບາງທີການກໍ່ສ້າງ ບາງທີມັນຈະໄດ້ມາດຕະຖານ ບໍ່ໄດ້ມາດຕະຖານ ມັນກໍຢູ່ຂຶ້ນກັບການເວລາ ແລ້ວກໍບໍລິສັດທີ່ເຂົາເຈົ້າມີຄວາມມາດຕະຖານໃນການກໍ່ສ້າງເຫຼັກ ຕ່າງໆນານາ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ ເຮົາກະບໍ່ຄວນໄປໃກ້ມັນ ຖ້າວ່າທາງນີ້ທາງທີ່ດີເນາະ. ເອົ້າ ພີ່ນ້ອງເອີຍ ສ່ຳນີ້ແຫຼະເນາະ ພີ່ນ້ອງເນາະ ບ່າວກ້ອງກໍຈັກຊິວ່າຈັ່ງໃດເນາະ ກໍຄືວ່າ ໂອ້ ເຫັນພາບແລ້ວມັນສະອື້ນໃນໃຈເຈົ້າຂອງຫັ້ນນະ ມັນສະອື້ນໃນໃຈເຈົ້າຂອງ ຖ້າວ່າ ໂອ້ ຍາດຕິພີ່ນ້ອງເຈົ້າຂອງໄປເສຍແບບນັ້ນ ລັກສະນະແບບນັ້ນ ເຮົາຊິຄິດຈັ່ງໃດໃນມື້ຂ້າງໜ້ານະ ພີ່ນ້ອງເນາະ. ບາງທີ ໂອ້ຍ ຄົນທີ່ເຂົາເຈົ້າມີລູກເຕົ້າ ໂອ້ຍ ການທ່ຽວທາງຕ່າງໆນານາຫັ້ນນະ ການໄປການມາຫັ້ນນະ ໂອ້ຍ ເປັນຫ່ວງລູກຫຼານນະ ຊິຕົນຜູ້ເຖົ້າຜູ້ແກ່ເຂົາເຈົ້າ ພີ່ນ້ອງເອີຍ. ເອົ້າ ຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງທີ່ໃຫ້ການຕິດຕາມຮັບຊົມ ຖ້າວ່າບ່າວກ້ອງເວົ້າຜິດເວົ້າຖືກຈັ່ງໃດ ຕ້ອງຂໍອະນຸຍາດຂໍອະໄພຫຼາຍໆເດີ ພີ່ນ້ອງເດີ.